ສະບາຍດີ ທັກທາຍສະບາຍດີອີກເທື່ອໜຶ່ງເນາະ. ສຳລັບມື້ນີ້ຈະມີສອງຄລິບເນາະ. ຄລິບເບື້ອງຕົ້ນແມ່ນເສື້ອບາເລນຊິກາ ນິວຢອກເນາະ ທີ່ວ່າເຮົາແນະນຳເນາະ ແລະ ຕໍ່ໄປເຮົາຈະມາເບິ່ງບາເລນຊິກາອີກເທື່ອໜຶ່ງ ແລ້ວກະຈະມີໄນກີເນາະ ທີ່ຢູ່ໃນຮ້ານເຮົາ. ແລ້ວແນະນຳເລີຍເນາະ ສຳລັບໄນກີຈະມີຢູ່ສີ່ສີເນາະ. ໄນກີຕົວນີ້ກໍຈະເທ່ເນາະ ນຸ່ງແບບສະປອດ ສະປອດໜ້ອຍໜຶ່ງເນາະ ສີຂາວເນາະ ເນື້ອກໍຈະນຸ້ມເຊັ່ນດຽວກັນເນາະ ເນື້ອຈະນຸ້ມເນາະ. ເກຣດຜ້ານີ້ແມ່ນຄ່ອນຂ້າງຈະຢູ່ໃນລະດັບດຽວກັນ. ຕົວຕໍ່ໄປເນາະ ສີດຳເນາະ ສີດຳ ສີດຳເນາະ ຈະນຸ່ງກັບ ໂສ້ງຂາສັ້ນເນາະ ຈະເໝາະສົມເສື້ອຄໍບ່ວງເນາະ ເວລາໄປນັ້ນໄປນີ້ກໍຈະສະດວກສະບາຍ. ແລ້ວກໍສີງູດິນເນາະ ສີງູດິນ ສີງູດິນເນາະ ສີງູດິນ. ຕົວນີ້ແມ່ນໄຊອັນແອວເນາະ ລູກຄ້າໃສ່ເບີແອວ ເບີເອັມກໍໄດ້ເນາະ ຂຶ້ນກັບເຮົາ ເຮົາມັກແຕ່ງໂຕແບບໃດເນາະ ໃນມື້ນັ້ນເນາະ. ຕົວຕໍ່ໄປເນາະ ຕົວນີ້ແມ່ນສີນ້ຳຕານເນາະ ສີນ້ຳຕານ ສີນ້ຳຕານ ຕົວນີ້ນ້ຳຕານອ່ອນເນາະ ຈະເປັນລາຍໄນກີເນາະ ແລ້ວຂ້າງໜ້າກໍຈະເປັນໂລໂກ້ເນາະ ໂລໂກ້ໄນກີຕົວໃຫຍ່ເນາະ. ຕົວຕໍ່ໄປບາດນີ້ເນາະ ເສື້ອລຸ້ນຕໍ່ໄປແມ່ນບາເລນຊິກາເນາະ ສີນ້ຳຕານເນາະ ຈະເປັນລາຍປັກເນາະ ລາຍປັກ ລາຍຢຽບເນາະ. ລູກຄ້າທ່ານໃດຢາກມາເບິ່ງເນາະ ມາລອງເບິ່ງກໍໄດ້ເນາະ. ຕົວນີ້ບາເລນຊິກາເປັນສີນ້ຳຕານ ເຂົ້າກັນ ເວລານຸ່ງໄປມັນກໍສຸພາບເນາະ ຈະບໍ່ອັນນັ້ນປານໃດ. ຕົວຕໍ່ໄປຈະເປັນບາເລນຊິກາເຊັ່ນດຽວກັນ ແຕ່ຈະເປັນສີຂາວເນາະ ຈະເປັນລາຍປັກຄືກັນເນາະ ລາຍປັກລາຍຢຽບເນາະ ຢຽບ. ຕົວນີ້ພໍ່ຄ້າກໍມັກຄືກັນ ສີນີ້ເນາະ ຕອນນັ້ນພໍ່ຄ້າຊິລອງມານຸ່ງໃຫ້ລູກຄ້າເບິ່ງເນາະ. ຕົວນີ້ເບີເອັມເນາະ. ຕົວນີ້ຈະມີຢູ່ຫ້າສີເນາະ ຈະມີສີນ້ຳຕານ ສີຂາວ ສີງູດິນ. ວ້າ ສີນີ້ກໍແບບເທ່ແຮງເນາະ ເພາະວ່າພໍ່ຄ້າມັກນະ ມັນມັກສີນີ້ເລີຍເນາະ. ສີນີ້ຈະເປັນສີເອກະລັກຂອງມັນເລີຍເນາະ. ງາມເນາະ ລຽບຫຼູຂະໜາດ. ສີຕໍ່ໄປ ສີນ້ຳຕານແກ່ເນາະ ຂຶ້ນກັບຜູ້ມັກເນາະ. ປ້າແສງກໍມັກຄືກັນ ແຕ່ວ່າອາດຈະຜູ້ຍິງກໍນຸ່ງໄດ້ ຜູ້ຊາຍກໍນຸ່ງໄດ້ຄືກັນເນາະ.